ເອົາ ສະບາຍດີທ່ານຜູ້ຊົມ ມື້ນີ້ກໍມາພົບກັບລຸງສີຕາເຮັງອີກແລ້ວເນາະ ພີ່ນ້ອງເນາະ ໃນຊ່ອງອັນນ່າ ລຸງສີຕາເຮັງພາທ່ຽວ ພີ່ນ້ອງ. ມື້ນີ້ມາພົບກັບລຸງສີຕາເຮັງ ມື້ນີ້ລຸງສີຕາເຮັງກໍໄດ້ຢູ່ບ້ານເນາະ ບໍ່ໄດ້ໄປບ່ອນໃດພໍສ່ຳໃດປີນີ້ ກໍເລີຍຊິມາອັບເດດເລື່ອງຕົ້ນໝອກຕົ້ນໄມ້ຢູ່ໜ້າບ້ານ ແລ້ວກໍສວນຄົວຫຼັງບ້ານ ໃຫ້ຍາດຕິພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ຫຼັງບ້ານກໍມີສວນຜັກພໍພຽງເລັກໆນ້ອຍໆ ພີ່ນ້ອງ ເປັນໝາກເຜັດ ຕົ້ນບອນ ຕົ້ນທູນ ພີ່ນ້ອງ ເລັກໆນ້ອຍໆ ປູກໃສ່ພອດໃສ່ຫຍັງໄວ້ເນາະ ໃຫ້ພີ່ນ້ອງປ້ອງປາຍໄດ້ມາເບິ່ງມາຊົມນຳກັນເນາະ ພີ່ນ້ອງ. ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ອັນນີ້ກໍແມ່ນດອກໄມ້ພີ່ນ້ອງ ຢູ່ຕໍ່ໜ້າບ້ານເດີພີ່ນ້ອງເດີ. ອັນນີ້ແມ່ນຢູ່ຕໍ່ໜ້າບ້ານພີ່ນ້ອງ. ເພິ່ນກໍເອມາລັກສະນະແນວນີ້ແຫຼະ ເປັນໜ້າບ້ານເພິ່ນເນາະ. ເຫັນບໍ່? ງາມບໍ່ພີ່ນ້ອງ? ຈະໃຫ້ຍາດຕິພີ່ນ້ອງໄດ້ເບິ່ງວ່າດອກໄມ້ນີ້ ຊະນິດນີ້ ເຫັນບໍ່? ເປັນດອກໄມ້ມິລຽນແບວຊື່ມັນພີ່ນ້ອງ. ງາມພີ່ນ້ອງ ສົດໃສງາມດີພີ່ນ້ອງເອີຍ. ເຫັນບໍ່? ມີສາມສີ່ພອດນຳກັນນີ້ພີ່ນ້ອງ ນີ້ ເຫັນບໍ່? ງາມບໍ່ພີ່ນ້ອງ? ສີສົດໃສດີພີ່ນ້ອງ. ໂອ້ ສຸດຍອດເລີຍ ງາມຂະໜາດເລີຍພີ່ນ້ອງເອີຍ. ເອົາ ມາເບິ່ງມາຊົມນຳກັນເດີພີ່ນ້ອງເດີ. ເຫັນບໍ່? ນີ້ ອັນນີ້ສອງພອດຕໍ່ໜ້າທາງເຂົ້າໃນເຮືອນເດີພີ່ນ້ອງ. ເຫັນບໍ່? ປູກໃສ່ພອດແນວນີ້ແຫຼະພີ່ນ້ອງ. ເຮົາກໍເອົານ້ຳຝົນນະຫົດມັນ ແລ້ວກໍສອງສາມທິດເຮົາກໍເອົານ້ຳປຸຍຫົດເນາະ. ມັນກໍງາມແບບນີ້ຕະຫຼອດແລ້ງເລີຍລະພີ່ນ້ອງເອີຍ. ຈົນວ່າຮອດພຸ້ນລະ ເດືອນອັນນ່າ ທ້າຍເດືອນ 9 ເດືອນ 10 ພຸ້ນລະ ມັນໜາວແລ້ວກໍຮ່ວຍລົງພີ່ນ້ອງ. ເຫັນ ໂຕນີ້ນີ້ມັນເປັນດອກອັນນ່າ ເຈຣານຽມນະພີ່ນ້ອງ ເຫັນບໍ່? ອັນນີ້ເປັນເຈຣານຽມນະພີ່ນ້ອງ ເປັນພອດແບບນີ້ລະ. ກໍມີດອກໄມ້ຫຼາຍຊະນິດຢູ່. ອັນນີ້ເປັນແບບຫຍ້າກ້ານປ້ອງພີ່ນ້ອງ ນີ້ ເກີດທຸກປີເດ້ພີ່ນ້ອງເອີຍ ເຫັນບໍ່? ເກີດທຸກປີ ເຫັນບໍ່? ງາມບໍ່ພີ່ນ້ອງ? ນີ້ລະ ອັນນີ້ຢູ່ໜ້າບ້ານນີ້ພີ່ນ້ອງ ສາຍເບິ່ງເນາະ. ອັນນີ້ກໍເປັນລັກສະນະຕົ້ນໄຜ່ນ້ອຍໆນະພີ່ນ້ອງນີ້. ອັນນີ້ກໍເກີດທຸກປີຄືກັນ. ອັນນີ້ແມ່ນຜັກຂາວທອງເດີພີ່ນ້ອງ ຜັກຂາວທອງ ເຮົາກິນກໍໄດ້ພີ່ນ້ອງ ກັບລາບກັບຫຍັງກໍປັກຂ້າງໆລະ ຜັກຂາວທອງພີ່ນ້ອງ ພີ່ນ້ອງເນາະ. ພີ່ນ້ອງປ້ອງປາຍກໍອາດຊິຮູ້ແລ້ວລະ. ເຫັນບໍ່ພີ່ນ້ອງ? ຄັນເຮົາຫຼຽວໄປແບບນີ້ນີ້ມັນງາມເດ້ພີ່ນ້ອງເອີຍ ເຫັນບໍ່? ໃຫ້ຍາດຕິພີ່ນ້ອງໄດ້ສູ່ໄດ້ຊົມນຳກັນພີ່ນ້ອງ. ຈັກໜ້ອຍນີ້ຊິພາໄປສວນຄົວຫຼັງບ້ານພີ່ນ້ອງ. ປູກຜັກປູກໝີ່ໄວ້ເລັກໆນ້ອຍໆພີ່ນ້ອງ ກໍບໍ່ຫຼາຍດອກພີ່ນ້ອງ. ເອົາ ໄປຕິດຕາມນຳກັນຫຼັງບ້ານພີ່ນ້ອງເອີຍ. ອັນນີ້ແມ່ນຕົ້ນອັນນ່າ ບົວລະພາພີ່ນ້ອງ. ຕົ້ນບົວລະພານີ້ມັນກໍແກ່ເຕີບແລ້ວພີ່ນ້ອງ. ເດັດມາກິນທຸກມື້ພີ່ນ້ອງເອີຍ. ເພາະວ່າຕົ້ນບົວລະພານີ້ເຮົາກິນກັບອັນນ່າ ຕຳບັກຫຸ່ງເດີພີ່ນ້ອງ ແຊບ. ເຮົາຊິກິນກັບເຝີກັບຫຍັງ ໂອ້ ກໍບັກສຸດຍອດເລີຍລະພີ່ນ້ອງ. ອັນນີ້ຕົ້ນບົວລະພາ ແຕ່ວ່າມັນແກ່ໄດ້ແລ້ວພີ່ນ້ອງ. ຕະກີ້ນີ້ ໂອ້ ບັກງາມໆເລີຍພີ່ນ້ອງ. ອັນນີ້ມີຕົ້ນບັກເຂືອພີ່ນ້ອງ. ມີຕົ້ນບັກເຂືອສອງຕົ້ນນີ້. ທຳອິດວ່າຊິອັນນັ້ນນະ ມັນເປັນອັນນ່າ ບັກເຂືອນ້ອຍ ນ້ອຍໆສ່ຳນີ້ເນາະ ແຕ່ວ່າມັນບໍ່ແມ່ນ ມັນເປັນບັກເຂືອໃຫຍ່ນີ້ພີ່ນ້ອງ. ເຫັນບໍ່? ມັນແກ່ແດ່ແລ້ວ ມັນຈະເຫຼືອງແດ່ໜ້ອຍໜຶ່ງແລ້ວ. ເປັນຫຼາຍຕົ້ນນະ ປູກສອງພອດນີ້ ເອົາໃສ່ພອດແບບນີ້ແຫຼະພີ່ນ້ອງ. ເອົາມາປະໄວ້ຂ້າງເຮືອນຊື່ໆພີ່ນ້ອງເອີຍ. ມັນກໍເລີຍໃຫຍ່ມາຫຼາຍເລີຍນີ້ພີ່ນ້ອງ. ບໍ່ເຄີຍເຫັນຈັກເທື່ອ ວ່າຊິເອົາໄວ້ແນວລອງເບິ່ງວ່າມັນຊິໄດ້ບໍ່ນີ້ພີ່ນ້ອງ. ຕົ້ນບັກເຂືອພີ່ນ້ອງເອີຍ. ຕົ້ນບັກເຂືອ. ເອົາເຂົ້າໄປເບິ່ງອັນນ່າ ແຖວທາງໃນອີກພີ່ນ້ອງເອີຍ. ອັນນີ້ກໍເຂົ້າມານີ້ກໍເຫັນຕົ້ນບອກຕົ້ນທູນເນາະພີ່ນ້ອງ. ຫຼັງບ້ານນີ້ກໍບໍ່ໄດ້ໃຫຍ່ພີ່ນ້ອງ ເລັກໆນ້ອຍໆ. ກໍມີສວນຄົວນ້ອຍໆເນາະ. ອັນນີ້ເປັນແດກບ່ອນພັກຜ່ອນພີ່ນ້ອງເອີຍ. ເພາະວ່າດິນດອນຕອນຫຍ້າມັນກໍບໍ່ໄດ້ກວ້າງຫັ້ນນະພີ່ນ້ອງ. ກໍປະມານນີ້ພີ່ນ້ອງ. ອັນນີ້ແມ່ນດອກແຄນີ້ພີ່ນ້ອງ. ອັນນີ້ດອກແຄ ລາງຄົນເຂົາເຈົ້າກໍວ່າກິນ ແຕ່ວ່າລຸງສີຕາເຮັງບໍ່ເຄີຍໄດ້ກິນຈັກເທື່ອ. ນີ້ເປັນດອກແຄເນາະ. ນີ້ ອັນນີ້ນີ້ກໍເປັນ ຕົ້ນອັນນ່າ ຫຍ້າ ຫຍ້າປ້ອງ ງາມ ເກີດທຸກປີພີ່ນ້ອງ ເກີດທຸກປີ. ນີ້ແມ່ນຕົ້ນບັກເຜັດພີ່ນ້ອງ ປູກບັກເຜັດໄວ້ສາມສີ່ຕົ້ນນີ້ລະພີ່ນ້ອງເອີຍ. ອັນນີ້ຜັກຂາວທອງເດີພີ່ນ້ອງນະ ນີ້ ໃນສວນຜັກຂາວທອງນີ້ ໂອ້ ສຸດຍອດ. ອັນນີ້ບັກແຕງນີ້ ແຕງສອງໜ່ວຍ ບໍ່ເຫັນ ມັນໃຫຍ່ແລ້ວບໍ່ເຫັນພີ່ນ້ອງ ດຽວນີ້ເຄືອມັນຕາຍແລ້ວພີ່ນ້ອງ. ອັນນີ້ບັກເຜັດກຳລັງໃຫຍ່ນີ້ ມັນແດງຢູ່ນີ້ພີ່ນ້ອງ ເຫັນບໍ່? ມື້ນີ້ນີ້ຊິເກັບກ່ອນນີ້ພີ່ນ້ອງ ຈະໃຫ້ປ້າໄພວັນລາວມາເກັບໄປວ່າ ປະໄວ້ ໂຕແດງໆນະ ເກັບໄວ້ພີ່ນ້ອງ ແລ້ວກໍໂຕມັນບໍ່ແດງນີ້ກໍປະໄວ້ສາກ່ອນເນາະ. ເຫັນບໍ່ພີ່ນ້ອງ ອັນນີ້ມັນຕົ້ນອັນນ່າ ບອນນີ້ນະພີ່ນ້ອງ ນີ້ບັກໃຫຍ່ໆນີ້ ເຫັນບໍ່? ໂອ້ຍ ແຕ່ວ່າຍາມໜາວນີ້ເອົາເບ້ຍມັນນ້ອຍໆນີ້ແຫຼະພີ່ນ້ອງ ນ້ອຍໆນີ້ແຫຼະ ໄປປູກໄວ້ໃນບ້ານພີ່ນ້ອງ ອັນນີ້ໃນເຮືອນເຮົານີ້ລະ ເພາະວ່າປະໄວ້ທາງນອກນີ້ບໍ່ໄດ້ ເພາະວ່າມັນໜາວເດ້ພີ່ນ້ອງ ປະໄວ້ ໂອ້ ນ້ອຍໆ ເອົານີ້ເບ້ຍຈັ່ງຊີ້ນີ້ ນ້ອຍໆ ເອົາປະໄວ້ຫັ້ນລະ ຫົດນ້ຳມັນແລ້ວຈັກເລັກຈັກນ້ອຍ ບໍ່ຈຳເປັນຫົດກໍບໍ່ຫົດພີ່ນ້ອງ ປະໄວ້ຫັ້ນສາກ່ອນ ແລ້ວກໍບັດຍາມຮ້ອນມາແລ້ວເຮົາຈັ່ງຄ່ອຍເອົາມາປູກ. ອັນນີ້ຜັກບົ້ງພີ່ນ້ອງ ນີ້ຜັກບົ້ງ ຜັກບົ້ງນີ້ກໍເກັບທຸກມື້ ກິນທຸກມື້ພີ່ນ້ອງ. ຂ້ອຍກໍປູກໃສ່ພອດແບບນີ້ແຫຼະ ບໍ່ໄດ້ປູກລົງດິນເດ້ ທຸກອັນນີ້ປູກໃສ່ພອດເບິດພີ່ນ້ອງ ເຫັນບໍ່? ຊິຍ່າງພາໄປຍ່າງໄປເບິ່ງອັນນ່າ ທາງຟາກນັ້ນພີ່ນ້ອງ ບໍ່ໄດ້ໃຫຍ່ພີ່ນ້ອງ ນ້ອຍໆ. ອັນນີ້ນີ້ຜັກອັນນ່າ ຫອມເຫືອດພີ່ນ້ອງ ຜັກນີ້ ແຕ່ວ່າລຸງຊິເອງມັກກິນກັບອັນນ່າ ແຈ່ວໜໍ່ໄມ້ສົ້ມກັບອັນນັ້ນນະ ພັນປາແຊລມອນ ໂອ້ ສຸດຍອດນີ້ພີ່ນ້ອງເອີຍ ນີ້ຜັກອັນນີ້ ເຫັນບໍ່? ມັນເກີດມາເອງເດ້ພີ່ນ້ອງ ໃນມັນເຫ່ຍແລ້ວມັນກໍເກີດຂຶ້ນມາເອງ. ບັກເຜັດນີ້ກໍເປັນໜ່ວຍເອົາໃຫຍ່ໆແບບນີ້ແຫຼະພີ່ນ້ອງ ແຕ່ວ່າຂ້ອຍເອົາມາແຕ່ ພັນມາແຕ່ອາເມລິກາເດ້ນີ້ພີ່ນ້ອງ ເອົາມາປູກ ສີຂາວກັບສີເຄື່ອງໆຂຽວໆນີ້ນະພີ່ນ້ອງ. ຕະກີ້ມັນບັກໃຫຍ່ໆກວ່ານີ້ເດ້ພີ່ນ້ອງ ແຕ່ວ່າດຽວນີ້ມັນຢາກນ້ອຍໜ້ອຍໜຶ່ງແລ້ວ ເຫັນບໍ່? ທາງໃນມັນນີ້ແດງໝົດແລ້ວພີ່ນ້ອງເອີຍ. ຊິໄດ້ເກັບກ່ອນມື້ນີ້ ເຫັນບໍ່? ນີ້ພີ່ນ້ອງ ຕົ້ນອັນນ່າ ບອນຕົ້ນທູນບັກໃຫຍ່ລະພີ່ນ້ອງເອີຍ. ເຫັນບໍ່? ເພິ່ນກໍເອົາໄປເຮັດກິນໄດ້ພີ່ນ້ອງ ເອົາກ້ານມັນໄປແກງໄປຫຍັງກິນໄດ້. ອັນນີ້ບໍ່ ຜັກອີ່ຕູ່ ມີສອງຕົ້ນ ປູກໃສ່ພອດແນວນີ້ແຫຼະນີ້ພີ່ນ້ອງ ເພາະວ່າເຮົາບໍ່ມີດິນຫຼາຍ ແລ້ວເຮົາກໍບໍ່ໄດ້ປູກໃສ່ດິນນະພີ່ນ້ອງ ປູກໃສ່ແນວນີ້ແຫຼະ ຫົດນ້ຳມັນ. ໂອ້ຍ ປູກສອງພອດນີ້ກິນບັກຫຼາຍໆເລີຍພີ່ນ້ອງ. ອັນນີ້ຄືໝາກຖົ່ວດິນເພິ່ນປູກໄວ້ ປູກໄວ້ຊື່ໆ ຍັງບໍ່ໄດ້ຢູ່ໄດ້ກິນຫຍັງດອກອັນນີ້ນະ. ອັນນີ້ຕົ້ນຂີ້ຫູດນ້ອຍໆຕົ້ນໜຶ່ງ ເຫັນບໍ່ພີ່ນ້ອງ? ອັນນີ້ກໍເປັນຕົ້ນອັນນ່າ ບອນຄືກັນ ຕົ້ນທູນນີ້ມັນຊິເປັນແນວນີ້ພີ່ນ້ອງ ໃບຂອງມັນນີ້ມັນຈະສີເຫຼືອງໜ້ອຍໜຶ່ງເນາະ ບໍ່ຂຽວເດ້ພີ່ນ້ອງ. ນີ້ໆໆ ນີ້ຕົ້ນນີ້ ເຫັນບໍ່? ກ້ານຂອງມັນກໍຢາກນ້ອຍໆໜ້ອຍໜຶ່ງນະ ເຫັນບໍ່? ເຫັນບໍ່ພີ່ນ້ອງເອີຍ? ກ້ານຂອງມັນ ເຫັນບໍ່? ຜັກແປ້ນ ຜັກແປ້ນມັນກໍເປັນດອກເລີຍ ເຫັນບໍ່? ດອກຜັກແປ້ນ ດອກຜັກແປ້ນ ແປ້ນນີ້ນະ ເກີດທຸກປີເລີຍພີ່ນ້ອງ ແຕ່ມື້ນີ້ເພິ່ນເອົາໃສ່ ປີນີ້ເພິ່ນເອົາໃສ່ພອດໜ້ອຍໜຶ່ງເດ້ ແຕ່ວ່າຊິເອົາລົງດິນປະໄວ້ ມັນກໍຂຶ້ນທຸກປີລະພີ່ນ້ອງເອີຍ. ເຫັນບໍ່? ອັນນີ້ຕົ້ນບອນນີ້ ເຫັນບໍ່? ກ້ານຂອງມັນນີ້ຊິເປັນຂຽວໆເດ້ພີ່ນ້ອງ ໃຫຍ່ພີ່ນ້ອງເອີຍ ຕົ້ນບອນເນີ້ຍ. ໂອ້ ບັກຄັກໆເລີຍນີ້ພີ່ນ້ອງ. ເຂົາເຈົ້າເອົາໄປເຮັດໂອດເຮັດຫຍັງ ກໍຊິເອົາຕົ້ນອັນນີ້ລະໄປເຮັດພີ່ນ້ອງເອີຍ ເຫັນບໍ່? ບັກຄັກໆເລີຍ. ອັນນີ້ຊີວິດພໍພຽງເດີພີ່ນ້ອງເດີ ຫຼັງບ້ານພໍພຽງ ປູກເລັກໆນ້ອຍໆ ເພາະວ່າເຮົາກໍບໍ່ໄດ້ມີດິນດອນຕອນຫຍ້າກວ້າງນະພີ່ນ້ອງ ປູກແລ້ວກໍມາປະໄວ້ນຳແຜ່ນຊີມັງນີ້ແຫຼະພີ່ນ້ອງ ພໍໄດ້ເກັບຢູ່ເກັບກິນທຸກແລງເດ້. ອັນນີ້ກໍແມ່ນນີ້ ມັນຕາຍໄປແລ້ວ ແລ້ວຕັດມັນ ເພາະວ່າມັນໃຫຍ່ຫຼາຍແລ້ວພີ່ນ້ອງເອີຍ. ແມ່ນຜັກຫອມໃສ່ລາບພີ່ນ້ອງເອີຍ. ຈັກໜ້ອຍປ້າໄພວັນເພິ່ນຊິມາເກັບບັກເຜັດ. ດຽວນີ້ປ້າໄພວັນເພິ່ນກໍລົງມາເກັບໝາກເຜັດລາວແລ້ວພີ່ນ້ອງເອີຍ. ຕັດເອົາແຕ່ໂຕແດງໆພີ່ນ້ອງ ເອົາແຕ່ໂຕແດງໆ ເຫັນບໍ່? ໂຕແດງໆນີ້ຫຼາຍພີ່ນ້ອງ. ລາວກຳລັງເກັບຢູ່ນີ້. ເຫັນບໍ່? ຄັກພີ່ນ້ອງເອີຍ. ທາງລຸ່ມນີ້ກໍບັກແດງນະ. ແດງຫຼາຍ. ຮະ? ແດງຫຼາຍບໍ່? ໂຕບໍ່ແດງກໍປະໄວ້ອີກຈັກທິດໜຶ່ງ ມັນກໍແດງຄືນມາລະ ສອງສາມມື້ເນາະ. ເພາະວ່າມັນຮ້ອນລະດຽວນີ້ພີ່ນ້ອງ ມັນຮ້ອນລະກໍເລີຍບັກເຜັດມັນກໍແດງນະ ແດງໄວນະພີ່ນ້ອງ. ໂອ້ຍ ເປັນຊ່ວຍບັກງາມໆຂະໜາດເລີຍພີ່ນ້ອງເອີຍ. ທັງລຸ່ມ ທັງລຸ່ມ. ຄັນລະ ໂອ້ ບັກຄັກໆເລີຍ. ໄດ້ຫຼາຍເຕີບເດ້ນີ້ເນາະ. ໂຕສີເຄື່ອງໆໜ້ອຍໜຶ່ງກໍມີນະພີ່ນ້ອງ. ເຫັນບໍ່? ອັນນີ້ແມ່ນສວນຄົວຫຼັງບ້ານເດີພີ່ນ້ອງເດີ ມີເລັກໆນ້ອຍໆນີ້ລະ. ພໍໄດ້ເກັບຢູ່ເກັບກິນພີ່ນ້ອງ. ເຫັນບໍ່? ກໍຫຼັງບ້ານກໍບໍ່ໄດ້ໃຫຍ່ໄດ້ກວ້າງນະພີ່ນ້ອງເອີຍ ເພາະວ່າກໍທາງນັ້ນກໍເຮັດໄດ້ຢູ່ໄດ້ເຊົາໄປແບບນີ້ນະ. ອັນນີ້ແມ່ນຕົ້ນ ອັນນ່າ ດອກແຄນີ້ພີ່ນ້ອງ. ໂອ້ ເປັນດອກບັກຫຼາຍເດ້ ດອກແຄນີ້ກໍໄດ້ພີ່ນ້ອງ. ເຫັນບໍ່? ດອກແຄ. ລາງຄົນເຂົາເຈົ້າກໍວ່າເອົາໄປເຮັດຂອງຢູ່ຂອງກິນນະພີ່ນ້ອງ ເຮັດໝອກເຮັດຫຍັງໄປຊັ້ນ ແຕ່ວ່າລຸງສີດາເຮງບໍ່ໄດ້ກິນຈັກເທື່ອພີ່ນ້ອງເອີຍ. ເຫັນບໍ່? ໂອ້ ໄດ້ຫຼາຍເຕີບເລີຍເດ້ນີ້ ໄດ້ຫຼາຍເຕີບເລີຍເດ້. ຝາກເບິ່ງນັ້ນເດ້ ເຫັນບໍ່? ສວນຄົວຫຼັງບ້ານພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນ. ນີ້ລະ ສະອອນແຕ່ຕົ້ນບອນຕົ້ນທູນເດີພີ່ນ້ອງ. ອັນນີ້ແມ່ນຕົ້ນບອນ ໂຕນີ້ພີ້ຕົ້ນທູນນະພີ່ນ້ອງເອີຍ ຕົ້ນທູນ. ໂອ້ຍ ໝາກກໍເປັນສວຍໆເນາະ ມັນກໍຄັກກັນ ໝາກມັນ. ໂຕຍຸງຊິກັດຄໍເຈົ້າ. ໂຕຍຸງກໍມາກັດມາແລ້ວພີ່ນ້ອງ ຝົນມັນຕົກເລີຍ ໂຕຍຸງມາເດ້ພີ່ນ້ອງເອີຍ. ເອົາ ເປັນຈັ່ງໃດພີ່ນ້ອງ ສວນຄົວຫຼັງບ້ານຂອງລຸງສີດາເຮງ ເປັນຈັ່ງໃດກໍຂອບອົກຂອບໃຈເດີ ທີ່ວ່າເຂົ້າມາຕິດຕາມຊົມເນາະ ໃນຄລິບວິດີໂອຂອງລຸງສີດາເຮງ ໃນຄັ້ງຕໍ່ໄປຊິເປັນແບບໃດນັ້ນ ກໍຂໍໃຫ້ຍາດຕິພີ່ນ້ອງຕິດຕາມໄປນຳກັນເນາະພີ່ນ້ອງ. ນີ້ລະບັກເຜັດພີ່ນ້ອງ ປ້າໄພວັນເພິ່ນເກັບມາກໍໄດ້ແບບນີ້ລະພີ່ນ້ອງ. ໜ່ວຍໃຫຍ່ເດ້ພີ່ນ້ອງເອີຍ ນີ້ ນີ້ ໜ່ວຍໃຫຍ່. ເຮົາກໍຊິເອົາໃສ່ອັນນ່າ ຊິບລັອກໄວ້ພີ່ນ້ອງ. ນີ້ ປ້າໄພວັນນີ້ ເຫັນບໍ່? ທັກທາຍສະບາຍດີກັບເພິ່ນແດ່ໂດນີ້ນະ. ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ຂອບໃຈເດີທີ່ເຂົ້າມາເບິ່ງເກັບບັກເຜັດ. ນີ້ມັນຮ້ອນ ບັກເຜັດແດງຫຼາຍ. ລາວກໍຊິອັນນ່າ ໃສ່ຊິບລັອກໄວ້ກິນຍາມໜາວ. ກໍແມ່ນລະ ເອົາໃສ່ ເຜັດດີໄດ໋ບັກເຜັດຂ້ອຍນະ. ແມ່ນຫວາ? ເຜັດແທ້ບໍ່ ບັກເຜັດເຈົ້ານະ? ໜ່ວຍໃຫຍ່ໜ່ວຍຍາວ ແລ້ວກໍເຜັດດີ. ວ່າຈັບເບິ່ງດູ ຈັບໃຫ້ຍາດຕິພີ່ນ້ອງເບິ່ງດູນີ້ນະ ມັນໃຫຍ່ສ່ຳໃດ? ໜ່ວຍໃຫຍ່ຍາວໆນີ້. ໂອ້ ແທ້ໄດ໋ນີ້ ເຜັດດີເດ້. ແຕ່ວ່າໂຕນີ້ນີ້ເອົາມາແຕ່ອັນພຸ້ນເດ້ ແນວມາແຕ່ເມກາພຸ້ນເດ້ ອັນນີ້ນະ. ໂອ້ ສຸດຍອດເລີຍເດ້. ເອົາໃສ່ຖົງຊິບລັອກຊະ ເພາະວ່າປ້າໄພວັນເພິ່ນກໍຊິເອົາໃສ່ຖົງຊິບລັອກພີ່ນ້ອງ. ເອົາເຂົ້າໄວ້ໃນອັນນ່າ ຟຣີເຊີນະພີ່ນ້ອງ ໄວ້ກິນຍາມພຸ້ນລະ ຍາມໜາວ ເພາະວ່າຢູ່ປະເທດນອກກໍເປັນແບບນີ້ລະພີ່ນ້ອງເອີຍ. ບໍ່ໄດ້ກິນຂອງສົດຂອງແທ້ດອກພີ່ນ້ອງ ມີແຕ່ຍາມນີ້ລະໄດ້ກິນຂອງສົດໆນະ. ແຕ່ວ່າຍາມໜາວມານີ້ ໂອ້ຍ ແລ້ວພີ່ນ້ອງ ໄດ້ກິນແຕ່ຂອງຟຣີເຊີນັ້ນລະພີ່ນ້ອງເອີຍ. ເອົາ ເຈົ້າເອີຍ ບັກເຜັດລາວກໍເກັບເທື່ອທຳອິດເດ້ພີ່ນ້ອງ ໄດ້ປະມານນີ້ລະ. ກໍອີກທິດໜຶ່ງກໍຊິເກັບອີກ ຊິເກັບໄດ້ໄປປະມານໝ່ອງສອງສາມທິດນີ້ລະພີ່ນ້ອງ. ຮອດຕົ້ນເດືອນ 10 ກໍແປວ່າເບິດກັນລະພີ່ນ້ອງເອີຍ ເພາະວ່າມັນຊິເຂົ້າໜາວລະພີ່ນ້ອງ. ຊິເຂົ້າໜາວລະ ບັກເຜັດນີ້ໃຫຍ່ເດ້ພີ່ນ້ອງເອີຍ ບໍ່ແມ່ນທຳມະດາເດ້ ສຸດຍອດເລີຍລະພີ່ນ້ອງເອີຍ. ໂອ້ ເອົາ ກໍປະມານນີ້ເດີພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈເຂົ້າມາເບິ່ງອັນນ່າຄລິບວິດີໂອຂອງລຸງສະເຕເຮງເນາະ. ໃນໂອກາດໜ້າກໍພົບກັນໃໝ່ອີກໃນຄລິບວິດີໂອໃນຄັ້ງຕໍ່ໄປເນາະພີ່ນ້ອງເນາະ. ເອົາ ບາຍ ພົບກັນໃໝ່ເດີ.